ຂດໄດ້ເອົາໃຈໃສ່ພັດທະນາ ແລະ ຍົກລະດັບແຫຼ່ງທ່ອງທ່ຽວໃຫ້ໂດດເດັ່ນ ແລະ ດຶງດູດຜູ້ຄົນທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະແຫຼ່ງທ່ອງທ່ຽວທາງດ້ານວັດທະນະທຳທີ່ເປັນອາລິຍະທຳ ມີອາຍຸມາຫຼາຍຮ້ອຍປີ. ເຊິ່ງໃນຕອນແລງວັນທີ 10 ມັງກອນ 2026 ທ່ານ ພົມມາ ສົງວິໄລ ປະທານຄະນະກຳມະການປົກຄອງເມືອງໄຊພູທອງ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບການກະກຽມຈັດງານບຸນປະຈຳປີນະມັດສະການພະທາດໂພນ ເຊິ່ງເປັນມໍລະດົກທາງດ້ານວັດທະນະທຳອັນສຳຄັນຂອງຊາດລາວ ທີ່ປັດຈຸບັນຢູ່ໃນລະດັບມໍລະດົກແຫ່ງຊາດລະດັບທ້ອງຖິ່ນ. ໃນໂອກາດນີ້ໄດ້ມີການເຂົ້າຮ່ວມຂອງບັນດາຜູ້ນຳທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງ ປະກອບມີ ທ່ານ ສົມພອນ ວິໄລວົງ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງສະຫວັນນະເຂດ, ຍາທ່ານ ສອນເພັດ ໂງ່ນລາຊະສິງ ເຈົ້າອະທິການວັດພະທາດໂພນ ພ້ອມດ້ວຍຄະນະ ແລະ ພາກສ່ວນກ່ຽວຂ້ອງຈາກເມືອງໄຊພູທອງ. ຕາມການຖະແຫຼງຂ່າວ, ງານບຸນນະມັດສະການພະທາດໂພນປີນີ້ ຈະຈັດຂຶ້ນລະຫວ່າງວັນທີ 26 ມັງກອນ ຫາວັນທີ 2 ກຸມພາ 2026 ໂດຍພິທີເປີດງານຈະມີຂຶ້ນໃນຕອນບ່າຍວັນທີ 29 ມັງກອນ 2026. ງານບຸນປີນີ້ມີຄວາມສຳຄັນເປັນພິເສດ ເນື່ອງຈາກຈັດຂຶ້ນໃນໄລຍະທີ່ກຳລັງສ້າງຂະບວນການໃສ່ວັນເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງທີ່ກຳນົດໄວ້ໃນວັນທີ 22 ກຸມພາ 2026. ສິ່ງທີ່ໂດດເດັ່ນ ແລະ ມີຄວາມສຳຄັນສູງສຸດໃນງານບຸນປີນີ້ ແມ່ນການກະກຽມຈັດພິທີຍົກລະດັບພະທາດໂພນ ຈາກມໍລະດົກແຫ່ງຊາດລະດັບທ້ອງຖິ່ນ ຂຶ້ນເປັນມໍລະດົກແຫ່ງຊາດລະດັບຊາດ ຕາມແຜນການທີ່ວາງໄວ້. ພິທີປະກາດຢ່າງເປັນທາງການຈະມີຂຶ້ນໃນໂອກາດເປີດງານບຸນພະທາດໂພນ ແລະ ຈະຈັດຮ່ວມກັນກັບການປະກາດຮັບຮອງຜາສາດເຮືອນຫີນ ເປັນມໍລະດົກແຫ່ງຊາດລະດັບຊາດອີກດ້ວຍ. ຜ່ານມາໃນປີ 1993 ພະທາດອິງຮັງໄດ້ຮັບການຍົກລະດັບເປັນມໍລະດົກແຫ່ງຊາດລະດັບຊາດ. ສຳລັບປີນີ້ ຄາດວ່າແຂວງສະຫວັນນະເຂດຈະສູ້ຊົນຍົກລະດັບໃຫ້ກາຍເປັນມໍລະດົກແຫ່ງຊາດລະດັບຊາດຫ້າແຫ່ງ ປະກອບມີ ພະທາດໂພນ, ເຮືອນຫີນເມືອງໄຊພູທອງ, ວັດເກົ່າຕາແຫຼວ, ຫໍໄຕປິດົກບ້ານໜອງລຳຈັນເມືອງຈຳພອນ ແລະ ພະທາດນາງລາວເມືອງວິລະບູລີ. ການຍົກລະດັບພະທາດໂພນໃນຄັ້ງນີ້ສະແດງໃຫ້ເຫັນເຖິງຄວາມສຳຄັນທາງດ້ານປະຫວັດສາດ ແລະ ວັດທະນະທຳຂອງສະຖານທີ່ແຫ່ງນີ້ຕໍ່ກັບຊາດລາວ, ເຊິ່ງຈະເປັນການສົ່ງເສີມການອະນຸລັກ ແລະ ພັດທະນາມໍລະດົກທາງວັດທະນະທຳຂອງຊາດຕື່ມອີກ. ການຈັດງານບຸນຄັ້ງນີ້ຄາດວ່າຈະດຶງດູດພຸດທະສາສະນິກະຊົນ ແລະ ນັກທ່ອງທ່ຽວຈຳນວນຫຼວງຫຼາຍເຂົ້າຮ່ວມນະມັດສະການ, ເຊິ່ງຈະເປັນການສົ່ງເສີມການທ່ອງທ່ຽວ ແລະ ເສດຖະກິດທ້ອງຖິ່ນຂອງເມືອງໄຊພູທອງອີກດ້ວຍ. ເຈົ້າ ສະບາຍດີນະ ບັນດາທ່ານ. ຂ້າພະເຈົ້າຊື່ ພົມມາ ສົງວິໄລ ເນາະ ໃນນາມຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ຫຼືວ່າຮັກສາການເຈົ້າເມືອງໄຊພູທອງເນາະ. ຂໍອະນຸຍາດມາໃຫ້ສຳພາດກ່ຽວກັບການກະກຽມງານນະມັດສະການພະທາດໂພນປີ 2026 ນີ້ເນາະ. ການຈັດງານປີນີ້ກໍຢູ່ໃນຊ່ວງທີ່ວ່າພວກເຮົາ ຊ່ວງທົ່ວພັກ ທົ່ວກອງທັບ ທົ່ວປວງຊົນລາວທັງຊາດ ກຳລັງກະກຽມໃຫ້ແກ່ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ນີ້ເນາະ. ຖືວ່າງານນະມັດສະການພະທາດໂພນນີ້ ນອກຈາກເປັນງານປະເພນີເພື່ອອະນຸລັກຮັກສາໄວ້ປະເພນີອັນດີງາມຂອງຊາດ ກໍຄືຂອງທ້ອງຖິ່ນນັ້ນ ກໍຍັງເປັນການສົ່ງເສີມວຽກງານທ່ອງທ່ຽວຂອງເມືອງ ກໍຄືຂອງແຂວງສະຫວັນນະເຂດຂອງເຮົາເນາະ. ເຊິ່ງໃນປີນີ້ກໍແມ່ນພວກເຮົາໄດ້ກະກຽມແຕ່ເບື້ອງຕົ້ນເນາະ. ຜູ້ຮັບຜິດຊອບກ່ຽວກັບວຽກປະດັບປະດານີ້ກໍແມ່ນເລີ່ມຕັ້ງແຕ່ວັນທີ 1 ມັງກອນພຸ້ນແຫຼະ ມາຮອດປັດຈຸບັນນີ້ກໍແມ່ນພວກເຮົາໄດ້ກະກຽມປະດັບປະດາຟືນໄຟຕ່າງໆເນາະ ເຮັດແນວໃດໃຫ້ການຈັດງານປີນີ້ເຕັມໄປດ້ວຍຄວາມສວຍຄວາມງາມ ແລະ ເຕັມໄປດ້ວຍບັນຍາກາດຟົດຟື້ນມ່ວນຊື່ນ ມີຄວາມສະໝັກສະໝານສາມັກຄີຫັ້ນເນາະ. ເຊິ່ງງານພວກເຮົາຈະໄດ້ເລີ່ມແຕ່ຊ່ວງວັນທີ 26 ມັງກອນ 2026 ນີ້ ຈົນຮອດວັນທີ 2 ກຸມພາ 2026. ໃນການຈັດງານປີນີ້ຫັ້ນ ແມ່ນທາງເມືອງພວກເຮົາກະມີຄວາມດີໃຈຫັ້ນແຫຼະ ທີ່ວ່າໄດ້ທາງສ ສູນກາງກໍຄືທາງແຂວງເນາະ ໄດ້ຍົກລະດັບພະທາດໂພນ ແລະ ປາສາດເຮືອນຫີນ ເຊິ່ງເປັນແຫຼ່ງທ່ອງທ່ຽວອາລິຍະທຳຂອງເມືອງທັງສອງແຫ່ງນີ້ ຂຶ້ນເປັນມໍລະດົກແຫ່ງຊາດ ລະດັບຊາດເນາະ ກໍຊິໄດ້ຈັດພິທີປະກາດໃນມື້ພິທີເປີດງານນະມັດສະການພະທາດໂພນປີ 2026 ນີ້ ຄາດວ່າຈະໄດ້ຈັດຂຶ້ນໃນມື້ວັນທີ 29 ມັງກອນ 2026 ເນາະ ກົງກັບອອກໃໝ່ 11 ຄ່ຳ ເດືອນ 3 ລາວເຮົານີ້ແຫຼະ. ໃນກິດຈະກຳກໍຊິ ປີນີ້ກໍຊິຍົກລະດັບຫັ້ນແຫຼະເນາະ ການມື້ເປີດຫັ້ນກໍແມ່ນຊິມີຂະບວນວັນນະຄະດີ ຂະບວນຟ້ອນຂອງນ້ອງນັກຮຽນ ກໍຄືກຸ່ມບ້ານຕ່າງໆພາຍໃນເມືອງນີ້. ນອກຈາກນັ້ນກໍຊິມີນັກຮ້ອງທີ່ມີຊື່ສຽງເນາະ ໃນແຂວງສະຫວັນນະເຂດ ກໍຄືລະດັບຊາດນີ້ເນາະ ເຊິ່ງໃນແຕ່ລະປີພວກເຮົາກໍແມ່ນໄດ້ເຊີນພວກເພິ່ນມາຮ່ວມໃນມື້ເປີດງານເນາະ. ພ້ອມກັນນັ້ນກໍຊິມີພິທີປະກາດວົງງານຕາມປະເພນີ ກໍຊິມີລຳວົງລຳເລື່ອງເນາະ ໃຫ້ຖືກຕ້ອງຕາມພາກລັດເພິ່ນກຳນົດຫັ້ນແຫຼະ. ກໍພໍດີຢູ່ໃນຊ່ວງຂອງການກະກຽມເລືອກຕັ້ງສະມາຊິກສະພາ ຄືຂ້າພະເຈົ້າເວົ້ານັ້ນ ພວກເຮົາກໍຊິໄດ້ທັງເບີກບານມ່ວນຊື່ນ ກະທັງໃຫ້ຖືກກັບລະບຽບຂອງບ້ານຂອງເມືອງນີ້ແຫຼະເນາະ. ເຮັດແນວໃດງານບຸນປີນີ້ໃຫ້ມີຄວາມເບີກບານມ່ວນຊື່ນທີ່ສຸດເນາະ ແລະ ເຕັມໄປດ້ວຍບັນຍາກາດຄວາມສະໝັກສະໝານສາມັກຄີ. ເຊີນຊວນເດີພີ່ນ້ອງເດີເນາະ ເຊີນຊວນມາທ່ຽວງານນະມັດສະການພະທາດໂພນ ເຊິ່ງປີນີ້ພວກເຮົາກຽມແຕ່ຫົວທີໄດ໋ເນາະ. ໄຟກໍຮຸ່ງເຮືອງເຫຼືອງເຫຼືອງແລ້ວດຽວນີ້ນະ ຄືບັນດາທ່ານເຫັນນີ້ແຫຼະ. ຄິດວ່າຮອດມື້ນັ້ນແທ້ໆກໍແຮ່ງຊິງາມກວ່ານີ້ເນາະ ເປັນຕາເບິ່ງຕາຊົມກວ່ານີ້. ຢາກຂໍອະນຸຍາດມີຄຳເຫັນໃນເບື້ອງຕົ້ນເທົ່ານັ້ນເນາະ. ຂໍຂອບໃຈ. ງານເລີ່ມແຕ່ວັນທີ 26